ຫຼາຍເລີຍ. ສະບາຍດີທຸກຄົນເນາະ, ນີ້ຄືນັກທ່ອງທ່ຽວກຸ່ມໃຫຍ່ເນາະ ຈາກປະເທດຈີນ ທີ່ເພິ່ນມາທ່ຽວຢູ່ທີ່ນະຄອນຫຼວງພະບາງນີ້ເນາະ. ຖືວ່າຈຸດນີ້ຈະເປັນຈຸດຂຶ້ນພູສີເນາະ ຢູ່ແຄມແມ່ນ້ຳຄານນີ້ເນາະ, ກໍຈະມີນັກທ່ອງທ່ຽວເພິ່ນມາລົງເນາະ ຂຶ້ນລົງຢູ່ທາງຈຸດນີ້ນະ ຫຼາຍເລີຍນີ້ນະ ແຄມຄານ. ເສັ້ນທາງນີ້ເນາະ ເປັນກຸ່ມໃຫຍ່ເລີຍ ຖືວ່າມາຫຼາຍເນາະ ຫຼັງຈາກທີ່ວ່າເພິ່ນແລ້ວບຸນກຸດຈີນແລ້ວນະ ກໍຈະພາກັນມາທ່ຽວທີ່ນະຄອນຫຼວງພະບາງເດ້. ນີ້ນະ ລົດຕິດເລີຍເນາະ ຢູ່ຈຸດນີ້ນະ ມາຫຼາຍເລີຍ. ບາງຄົນມັນກໍຂຶ້ນລົງມາແລ້ວເນາະ, ບາງຄົນກໍກຳລັງຈະຂຶ້ນໄປ. ຈະມີລົດເນາະ ຫຼາຍໆເດ້ ລົດຮັບສົ່ງເນາະ ເພິ່ນມາຈອດເອົາແຂກຂຶ້ນແຂກລົງຢູ່ຈຸດນີ້ນະ ຫຼາຍນະ. ຫຼາຍນະ ລົດຕິດເລີຍແຖວນີ້ເນາະ. ຂຶ້ນທາງນີ້ກໍໄດ້ນະ ຂຶ້ນໄປທີ່ພະທາດຈອມພູສີ ກໍສາມາດຂຶ້ນໄດ້ສອງທາງເນາະ ທາງຝັ່ງເບື້ອງນ້ຳຄານນີ້ເນາະ ຫຼືວ່າທາງເບື້ອງພະລາຊະວັງເກົ່າກໍໄດ້ເນາະ ຂຶ້ນລົງໄດ້ຄືກັນ. ຂຶ້ນເບື້ອງນັ້ນລົງເບື້ອງນີ້ ຂຶ້ນເບື້ອງນີ້ລົງເບື້ອງນັ້ນກໍໄດ້. ໂອ້ ຫຼາຍເນາະ ຍອດເລີຍ. ລົດກໍຈະຕິດເລີຍເນາະ ແຖວນີ້ເນາະ. ນີ້ເນາະ ລົດຮັບສົ່ງເນາະ ຂະບວນຍາວເລີຍ. ຄືວ່າເສັ້ນທາງໂຕນີ້ໜ້າຈະມີແຕ່ລ່ອງໄປເນາະ ຂຶ້ນບໍ່ໄດ້ເນາະ ເສັ້ນທາງນີ້ເນາະ. ຫຼາຍນະ ລົງຈາກພະທາດຈອມພູສີ ເພິ່ນກໍມາພັກຢູ່ນີ້ນະ ຈຸດແຄມນ້ຳຄານນີ້ເນາະ ລໍຖ້າລົດມາຮັບ ຮັບໄປຍ່າງເລາະທີ່ຕະຫຼາດກາງຄືນເນາະ ນີ້ເນາະ. ວ້າວ ຫຼາຍເລີຍ. ຊ່ວງກຸດຈີນຖືວ່ານ້ອຍລົງເນາະ ເພາະວ່າຫຼາຍໆຄົນກໍຢຸດໃນການອອກທ່ຽວເນາະ ຫຼັງຈາກທີ່ວ່າແລ້ວກຸດຈີນແລ້ວກໍເລີ່ມມາແລ້ວ ຕອນນີ້ຖືວ່າຫຼາຍ ສະເລ່ຍນີ້ກໍໜ້າຈະຫຼາຍທີ່ສຸດເນາະ. ນັກທ່ອງທ່ຽວຈາກໂຊນຢູໂຣບກໍໜ້າຈະເລີ່ມຫຼຸດນ້ອຍລົງແລ້ວເນາະ ເພາະວ່າເນື່ອງຈາກສົງຄາມນະ ກໍໜ້າຈະບໍ່ມາຫຼາຍເດີ້. ຕໍ່ໄປໜ້າຈະນັກທ່ອງທ່ຽວຈາກປະເທດຈີນເນາະ ມາ ສະດວກສະບາຍເນາະ ຂີ່ລົດໄຟ. ນັກທ່ອງທ່ຽວຈາກປະເທດເພື່ອນບ້ານ ປະເທດໄທ ກະຖືວ່າຫຼຸດລົງຫຼາຍເນາະ ບໍ່ເຫັນຫຼາຍແລ້ວຕອນນີ້. ກະເຫັນມາຢູ່ເນາະ ແຕ່ວ່າບໍ່ຫຼາຍລະ ບໍ່ຄືເມື່ອກ່ອນເນາະ ເມື່ອກ່ອນນີ້ຈະຫຼາຍເລີຍ ກຸ່ມໃຫຍ່ເລີຍເນາະ ມາກຸ່ມໃຫຍ່ເລີຍ. ຕອນແລງໆແບບນີ້ເນາະ ການສັນຈອນແຖວນີ້ ລົດກໍຈະຫຼາຍເນາະ ລົດໄປໄປມາ ຮັບສົ່ງນັກທ່ອງທ່ຽວເນາະ ຂຶ້ນພະທາດຈອມພູສີ. ຈະມີຊາວບ້ານພາຍໃນເນາະ ເຄື່ອນໄຫວໄປມາໄດ້ເນາະ. ໄດ້ເລີຍນະ ກຸ່ມໃຫຍ່ ອັນນີ້ເພິ່ນຂຶ້ນພູສີລົງມາແລ້ວເນາະ ມາພັກເມື່ອຍຢູ່ຈຸດນີ້ເນາະ. ຈາກນັ້ນມັນກໍຈະພາກັນຍ່າງໄປທີ່ຕະຫຼາດກາງຄືນເນາະ ໄປເລາະຕະຫຼາດກາງຄືນ. ໂອ້ ຫຼາຍເລີຍ ຫຼາຍຮ້ອຍເລີຍນະ. ເຮົາກໍສາມາດມາຊົມວິວເນາະ ຢູ່ຈຸດແຄມແມ່ນ້ຳຂານີ້. ເນາະ ຢູ່ຈຸດຕໍ່ໜ້ານີ້ຈະມີເຮືອເນາະ ມີເຮືອຂ້າມຝັ່ງໄປເບື້ອງນັ້ນພຸ້ນ ກໍຈະເປັນບ້ານພັນຫຼວງເນາະ ຂ້າມແມ່ນ້ຳຂານ ຂ້າມເຮືອ ຜູ້ໜຶ່ງ 10,000 ກີບເນາະ. ນີ້ນະ ເຫັນມີຫຼາຍໆຄົນກໍຂ້າມໄປ ຂ້າມໄປພຸ້ນກໍຈະມີຮ້ານອາຫານເລີຍເນາະ. ນີ້ ສາມາດໄປຍ່າງຊົມວິວ ຈາກຄລິບທີ່ແລ້ວເນາະ ທີ່ພາເລາະຊົມບັນຍາກາດຝັ່ງເບື້ອງນັ້ນເນາະ ກໍຈະງົດງາມເລີຍ. ຂ້າມເຮືອ ຍອດນະ. ຍ່າງຂຶ້ນໄປນີ້ກໍຈະໄປທີ່ຈຸດໃຈກາງຕົວເມືອງນະ ຕະຫຼາດກາງຄືນ ເຊັນເຕີພອຍ ຫຼືວ່າຈະຍ່າງເລາະລຽບໄປຕາມແຄມແມ່ນ້ຳຂານນີ້ກໍໄດ້ເນາະ. ຍ່າງໄປເນາະ ຈະໄປອອກຢູ່ທີ່ປາກຂານພຸ້ນເນາະ. ທ່ຽວຫຼາຍເລີຍ. ເຫັນມີນັກທ່ອງທ່ຽວເພິ່ນກໍຂ້າມໄປ ຂ້າມໄປເບື້ອງນັ້ນເນາະ. ຂ້າມເຮືອ. ຖ້າແດ່ ຖ້າແດ່. ນີ້ລະ ຕ່າງປະເທດມັນຂ້າມໄປເບື້ອງນັ້ນ. ສະບາຍດີ. ຂ້າມໄປເບື້ອງນັ້ນມີຮ້ານອາຫານເນາະ ມີຈຸດທີ່ເພິ່ນເຮັດເປັນວູດຄາບວິງເນາະ ແກະສະຫຼັກໄມ້ ຕີເງິນຕີຄຳ ຮຽນຕີເງິນຕີຄຳເນາະ. ໃນເມື່ອກ່ອນເນາະ ຈະມີນັກທ່ອງທ່ຽວຫຼາຍໆຄົນ ເພິ່ນກໍຂ້າມໄປ ໃຊ້ເຮືອນີ້ຂ້າມໄປເນາະ. ແຕ່ກ່ອນນີ້ເພິ່ນເຮັດຂົວເນາະ ແຕ່ວ່າຕອນ ຕອນນີ້ເພິ່ນບໍ່ອະນຸຍາດໃຫ້ເຮັດຂົວລະນະ ເພິ່ນກະເຮັດຕ້ານເຈື່ອນແລ້ວແລ້ວເນາະ ຕອນນີ້ນະ. ນີ້ ບັນຍາກາດຍາມແລງເນາະ ຄັກເລີຍ ງົດງາມ. ຂ້າມໄປຝັ່ງນັ້ນເນາະ ຊົມວິວງາມໆ ອາກາດຍາມແລງແບບນີ້ເນາະ ສຸດຍອດເລີຍ. ໂອເຄເນາະ ໄປໃສກໍຈະຂໍລາຄລິບນີ້ເນາະ ໄວ້ພຽງແຕ່ເທົ່ານີ້ກໍລະ ກໍຂໍຂອບໃຈເນາະ ທຸກໆທ່ານທຸກຄົນທີ່ເຂົ້າມາເບິ່ງມາຊົມ ແລະ ຕິດຕາມມາຕະຫຼອດ. ແລ້ວເຈີກັນໃໝ່ໃນຄລິບຕໍ່ໄປ. ສະບາຍດີ.